ສະບາຍດີ ອາມີເດີ ເມກອັບອາຕິສຈາກປະເທດລາວເນາະ. ມື້ນີ້ເປັນມື້ທີ່ໂຊກດີທີ່ສຸດເລີຍສຳລັບທີມງານຂອງອາມີ ແລະກໍເປັນມື້ທີ່ຕ້ອງບອກວ່າເປັນຄວາມແບບຕັ້ງໃຈເນາະ ທັງໝົດທັງມວນເລີຍ ເອົາໂຮມມາມື້ນີ້ໝົດເລີຍເນາະ. ວັນທີ 6 ເດືອນ 10 ນັ້ນເອງ 2018 ກໍຄືເປັນມື້ທີ່ອາມີສອນແຕ່ງໜ້າການກຸສົນ ຫຼືວ່າເປັນການຊ່ວຍເຫຼືອເນາະ ບໍລິຈາກໃຫ້ກັບຄົນທີ່ປະສົບອຸທົກກະໄພເນາະ ຢູ່ທາງພາກໃຕ້. ເພາະວ່າໄດ້ຍິນຂ່າວມາວ່າທາງພຸ້ນຍັງຮູ້ສຶກວ່າຍັງຟື້ນໂຕ ຍັງບໍ່ທັນແບບວ່າໄດ້ເຕັມທີ່ເນາະ. ທາງເຮົາເອງກໍສາມາດເອີ້ນວ່າເອົາແຮງຂອງເຮົານີ້ແຫຼະເນາະ ເຂົ້າມາຊ່ອຍ ກະມາຊ່ອຍໆກັນເນາະ ເປັນການເຮັດບຸນ. ຄົນໃດມາຮຽນ ຄົນໃດທີ່ແບບວ່າຢາກຊ່ອຍ ຫຼືບໍ່ທັນໄດ້ມາຮຽນໃນມື້ນີ້ເນາະ ກໍສາມາດຊ່ອຍບໍລິຈາກທາງພວກເຮົາໄດ້ຕື່ມ. ດຽວພວກເຮົາຈະຂຶ້ນລິງໄວ້ໃຫ້ເນາະ ສຳລັບຊ່ອງທາງການຕິດຕໍ່ໃນການຊ່ວຍເຫຼືອເນາະ ບໍ່ວ່າຈະເປັນທາງເບີໂທ ທາງເຟສບຸກຫຍັງ ເຮົາກໍຈະແຈ້ງກັນອີກເທື່ອໜຶ່ງເນາະ. ກະມື້ນີ້ຕ້ອງຂໍຂອບໃຈສຳລັບທີມງານຂອງມາລິມາ ກໍຄືເພິ່ນເອງເນາະ ໄດ້ມາ ເອີ້ນວ່າເກັບເຂົ້າໃຫ້ເນາະ ແລ້ວກໍເປັນການທີ່ແບບວ່າໄດ້ບົ່ງບອກໃຫ້ຄົນລາວຫຼາຍໆຄົນ ແລະລວມເຖິງຄົນທີ່ໄປຢູ່ຕ່າງປະເທດກໍວ່າກັນໄປເນາະ ທີ່ຢາກຈະຊ່ອຍປະເທດລາວເຮົາອີກຄັ້ງໜຶ່ງ ກໍຍິນດີເນາະ ທາງເຮົາເອງກໍຕ້ອນຮັບສະເໝີ. ສຳລັບມື້ນີ້ອາມີກໍຂໍອວຍພອນໄຊໃຫ້ກັບຄົນທີ່ກຳລັງເບິ່ງຢູ່ ຈົ່ງມີສຸຂະພາບແຂງແຮງເນາະ ໝັ້ນຍືນ ເອີ້ນວ່າລ່ຳລວຍເງິນທອງເນາະ ທັງຕອນນີ້ ແລະຕະຫຼອດໄປ. ສະບາຍດີ. ສະບາຍດີ, ປຸຍນຸ່ນ ມິສຄິດເຟສ 2018 ເດີ. ມື້ນີ້ປຸຍນຸ່ນມາຮ່ວມງານການສອນແຕ່ງໜ້າຂອງອ້າຍອາມີເມກອັບເນາະ ຢູ່ທີ່ແລນມາກ ແລະກໍເຊິ່ງເປັນງານແຕ່ງໜ້າງານການກຸສົນເນາະ ເຊິ່ງຊ່ວຍຜູ້ປະສົບໄພຢູ່ທີ່ແຂວງອັດຕະປື. ແລະກໍສຸດທ້າຍນີ້ ປຸຍນຸ່ນກໍຂໍຝາກຜົນງານຂອງປຸຍນຸ່ນເນາະ ກໍຄືຊ່ວງນີ້ຈະເປັນການຖ່າຍໂຄສະນາ ແລະກໍງານເດີນແບບສ່ວນຫຼາຍ. ແລະກໍຕິດຕາມເຟສບຸກປຸຍນຸ່ນໄດ້ຢູ່ທີ່ເຟສບຸກ ປຸຍນຸ່ນ ມິສຄິດເຟສ ຫຼືກໍວ່າໄອຈີເນາະ ປຸຍກິນດາວອນ ໂດຍ. ຄືນນີ້ຂ້ອຍກະ